ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພົບກັບນ້ອງນ້ຳເພັດສາວປາກເຊຄືເກົ່າ. ມື້ນີ້ກະເປັນຄລິບທີສອງຂອງນ້ອງນ້ຳເພັດເນາະ ທີ່ໄດ້ມາຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ແລ້ວກະມື້ວານນີ້ນ້ອງນ້ຳເພັດກະໄດ້ໄປຂໍໃຫ້ອ້າຍກັບເອື້ອຍ ຄືເອື້ອຍລັດ ແລ້ວກະອ້າຍຄຳແສງ ໄດ້ໄປຂໍໃຫ້ອ້າຍກັບເອື້ອຍເພິ່ນສອງຄົນຕັ້ງຊ່ອງໃຫ້ນ້ອງນ້ຳເພັດເນາະ. ເພິ່ນຊ່ວຍຕັ້ງຊ່ອງ ອ້າຍເພິ່ນຊ່ວຍຕັ້ງຊ່ອງໃຫ້ນ້ອງນ້ຳເພັດນີ້ແຫຼະ. ແລ້ວກະສ່ວນຫຼາຍຊິມີຫຼາຍຄົນຖາມວ່າເປັນຫຍັງນ້ອງນ້ຳເພັດຈຶ່ງຢາກເຮັດຊ່ອງຢູທູບ. ໜຶ່ງ FC ຄິດຮອດ FC ທຸກຄົນນັ້ນແຫຼະເນາະ ແບບ ຄິດຮອດພໍ່ແມ່ເອື້ອຍນ້ອງເບິດທຸກຄົນ ຄິດຮອດພໍ່ແມ່ເອື້ອຍນ້ອງເບິດທຸກຄົນນີ້ແຫຼະ. FC ກໍຖາມຫານ້ຳເພັດຫຼາຍເນາະ ວ່າເປັນຫຍັງນ້ຳເພັດຄືບໍ່ເປີດຊ່ອງໂນ່ນນີ້ນັ້ນເນາະ. ອັນນີ້ກະນ້ຳເພັດກະໄດ້ມີໂອກາດເນາະ ໄດ້ມາເປີດຊ່ອງ ໄດ້ມາເປີດຊ່ອງເປັນຂອງຕົວເອງ ແລ້ວກະຂອບໃຈເອື້ອຍກັບອ້າຍຫຼາຍໆແຫຼະ ທີ່ເພິ່ນຕັ້ງຊ່ອງໃຫ້ນ້ອງນ້ຳເພັດເນາະ. ແລະມື້ນີ້ກະບໍ່ມີຫຍັງຫຼາຍ ນ້ຳເພັດກະຊິມາໃຫ້ທຸກຄົນເບິ່ງ. ອີ່ແມ່ເຮັດຫຍັງແມ່? ເຮັດຫໍ່ຫຍໍ້ຈ້າ. ຫໍ່ຫຍໍ້ເດີ. ອີ່ແມ່ ແມ່ເພິ່ນໄດ້ເຮັດຫໍ່ຫຍໍ້ທຸກຄົນ. ເອົາຂຶ້ນສູງໆຕິ. ຫຍັງແມ່? ເອົາຂຶ້ນ ເອົາຂຶ້ນສູງໆ. ນີ້ເພິ່ນເຮັດອັນນີ້ ຈຶ່ບ. ອ່ະ ສະບາຍດີແດ່ຕິ. ສະບາຍດີ ນັ່ງລາວຄູ່ນະ. ນີ້ແມ່ເພິ່ນກໍໄດ້ມາເຮັດພັນເຂົ້າຫຍໍ້ເນາະທຸກຄົນ. ພັນເຂົ້າຫຍໍ້ ຢູ່ໃສລະພັນ? ພັນຫຍໍ້. ສະບາຍດີກ້ອງແດ່ຕິແມ່. ສະບາຍດີພີ່ນ້ອງ ມາເດີ ມາກິນພັນຫຍໍ້ນຳກັນເດີ. ຈະຄິດຈັ່ງໃດລູກຕັ້ງຊ່ອງ? ກະຄິດລູກຕັ້ງຊ່ອງບໍ່ ກະຈັ່ງໃດແຫຼະເນາະ. ໂອ້ຍ ໂພນໆ ສັກແຂ້ວຫ້ຽນ ຍິງແຂ້ວອີກ. ສະບາຍດີແດ່ຕິ ສາວຟ້າໃສ. ສະບາຍດີເນາະທຸກຄົນ. ມາ ນ້ອງຟ້າໃສ. ນີ້ແມ່ເພິ່ນກໍໄດ້ພັນເຂົ້າຫຍໍ້. ມີຫຍັງແດ່? ອຸປະກອນເຮົາກໍບໍ່ມີຫຍັງຫຼາຍເນາະ. ມີແຜ່ນອັນນີ້ເດ້ທຸກຄົນ ແຜ່ນຫຍໍ້ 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 ແລ້ວກະຜັກຫອມ ຜັກກະຫຼ່ຳມາຊອຍເປັນຊິ້ນ ເປັນຊິ້ນ ນີ້ ຜັກກະຫຼ່ຳ ບ້ານເຮົາກໍເອີ້ນຜັກຊູເນາະ ຄົນລາວເອີ້ນຜັກຊູ ແລ້ວກະຜັກບົ້ງ ຫອມປົ່ນ ແລ້ວກະນີ້ໝາກຖົ່ວນີ້ ແລ້ວກະ ຜັກອັນນີ້ ຖ້າໄທເຮົາຊິເອີ້ນ ຖ້າໄທ ຄົນໄທເຂົາຈະເອີ້ນວ່າກະຫຼ່ຳປີ ກະຫຼ່ຳປີ. ນີ້ ອັນນີ້ແມ່ນຫຍັງນີ້? ຂຽບໝູ ຂຽບໝູຕຳ ແມ່ເພິ່ນຕຳເນາະ. ແລ້ວກະແຈ່ວ ແຈ່ວແມ່ເພິ່ນເຮັດເອງ ແຊບເວີ ເພິ່ນວ່າຊີ້ເດ້. ມາເດີພີ່ນ້ອງ FC ມາກິນນຳກັນເດີ ມາກິນນຳແມ່ເຖົ້າກວາງນຳກັນເດີ. ມາເລີຍ ເບິ່ງຂ້ອຍກິນ ແຫຼະເນາະ. ກໍຂໍອະນຸຍາດບໍ່ໃສ່ສົບມືເນາະ ເພາະວ່າເຮັດກິນເອງເນາະ. ບໍ່ເປັນຫຍັງດອກ ລ້າງມືສະອາດແຫຼະ. ບັນຍາກາດບ້ານເຮົາກໍຄືເກົ່າ. ມື້ນີ້ເປັນຄຶມໆເດີພີ່ນ້ອງ ມື້ນີ້ກໍ ຝົນຊິຕົກເດີ ເປັນຄຶມໆໜ້ອຍໜຶ່ງເນາະ ຄືຝົນຊິຕົກນີ້ເນາະ. ໂສດບໍ່? ໂສດ ໂສດເນາະ. ບັນຍາກາດເຮືອນນ້ຳເພັດ ເປັນສີຄຶມໆໜ້ອຍໜຶ່ງມື້ນີ້ ເພາະວ່າຢ້ານຄືຝົນຊິຕົກແຫຼະ ເພາະວ່າມື້ເຊົ້ານີ້ກະຄຶ້ມແຮງ. ບັນຍາກາດເດີມໆບ້ານເຮົາເນາະ. ມື້ນີ້ເປັນມື້ວັນທິດ ເປັນມື້ແລງຂອງວັນທິດ ແຕ່ຕອນແລງຂອງວັນທິດເນາະ ນ້ຳເພັດກໍບໍ່ໄດ້ເຂົ້າໄປຮຽນ. ມື້ອື່ນໜ້າຈະໄດ້ໄປຫາອ້າຍກັບເອື້ອຍເພິ່ນນັ້ນແຫຼະ. ນີ້ ນີ້ເດີພີ່ນ້ອງ ເອົາມາຫໍ່ ເອົາມາຫໍ່ແຜ່ນນີ້. ເອີ ຫໍ່ບໍ່ໄດ້ເປັນນະຂ້ອຍ ກິນນະເປັນຢູ່. ບັນຍາກາດເຮົາກໍຄືເກົ່າ ພີ່ນ້ອງ ນັ່ງຢູ່ໜ້າບ້ານເນາະ. ຕິດທຳມະຊາດເໝືອນເດີມ ເພາະວ່າຢູ່ບ້ານນ້ຳເພັດເອງເນາະ. ມື້ນີ້ບໍ່ໄດ້ໄປໃສ. ວານນີ້ພໍ່ກໍໂທມາວ່າໃຫ້ອອກມາໄວໆແດ່ ຄິດຮອດ ເພາະວ່າ ອີ່ພໍ່ຈະບໍ່ຄິດຮອດເຂົາບໍ່? ເຂົາໄປຢູ່ພຸ້ນທິດໜຶ່ງ. ເຈົ້າ ມັນໂທຫາກັນບໍ່? ເອີຍ ບໍ່ຄິດຮອດແມ່ຊິໂທຫາບໍ່? ບໍ່ແມ່ນກວາງ ມັນໂທຫາກັນ ໂທນຳໂທນີ້ ນອນເລີຍ. ເດ້ເພິ່ນຫໍ່ ໃສ່ຫຍັງແດ່ ຈິກໍບອກ FC ແດ່ຕິ. ນີ້ເຂົ້າປຸ້ນ ຜັກຊູບ້ານເຮົາ ຄົນໄທເຂົາເອີ້ນຂະໜົມຈີນ. ເອີ ບ້ານເຮົາຊິເອີ້ນເຂົ້າປຸ້ນ ບ້ານເຮົາເອີ້ນເຂົ້າປຸ້ນເນາະ ວຸ່ນວາຍ ເຂົ້າປຸ້ນວຸ່ນວາຍວ່າຊັ້ນ. ໃສ່ຂຽບໝູ ນີ້ເພິ່ນໃສ່ເອົາຂຽບໝູໃສ່ ຂຽບໝູຢ່າງເงี้ຍ. ແລ້ວກໍມາມ້ວນໆ ແລ້ວກໍມາມ້ວນໃສ່ກັນເນາະ. ເຮັດແລ້ວເທື່ອໜຶ່ງວາງຫັ້ນ ແຕ່ ຕ່ວ່າບໍ່ໄດ້ເຮັດແນວນີ້ ຫວ່າງນັ້ນເນາະ ເຮັດປາເປຍະ ປາເປຍະ ເຮັດປາເປຍະໃຫ້ກິນຕອນຫໍ່ເຂົ້າ ວັນຫໍ່ເຂົ້າຫັ້ນແຫຼະ ຄືຫໍ່ເຂົ້ານັ້ນແຫຼະ ເຮັດໃຫ້ກິນ ແຕ່ວ່າບໍ່ໄດ້ເຮັດແບບນີ້ ເຮົາຈະເຮັດແບບນີ້ຢູ່ ແຕ່ວ່າເຮົາຈະເອົາມາທອດ ແຕ່ວ່າເຮົາຈະເອົາມາທອດ ແລ້ວກໍສ່ວນປະກອບ ສ່ວນປະສົມມັນກໍຕ່າງກັນເນາະ ແຕ່ວ່າແຜນມັນຄືກັນ ເຮົາຈະບໍ່ໄດ້ທອດ ເຮົາຈະກິນກັບແຈ່ວເລີຍ ເອົາແຈ່ວມາໃຫ້ເບິ່ງຊິຊີມ ເອົາຖ້ວຍມາໃຫ້ຄືດອກຄື ເປັນຫົກໆ ໜ້ອຍໆໜຶ່ງນະ ບໍ່ໄດ້ເມຍ ບໍ່ແມ່ນໜ້ອຍໜຶ່ງເດ້ ອັນນີ້ ອັນນີ້ ພໍ່ເຂົາໄປໃສ ກິນແມ່ຊິຖ່າຍຄລິບໃຫ້ ພໍ່ມັນເດ້ ນີ້ເນາະ ຕົວເພິ່ນຫໍ່ແລ້ວກໍຈະເປັນຈັ່ງຊີ້ ໜ້າຕາຈັ່ງຊີ້ ໜ້າຕາຈັ່ງຊີ້ເລີຍ ແລ້ວມັນມີຝົນຊິຕົກອີ່ຫຼີຫຼືບໍ່ ເຮັດກຸກໆ ອີກປີກ ຈັ່ງຊິເກີດຊາດໜ້າ ມັນຈັ່ງຊິບໍ່ຕ້ອງສູງໂຍກເຢກ ວ່າຕຳໄວ້ເນາະ ອ່ະ ດຽວນ້ຳເພັດຊິຊີມໃຫ້ທຸກຄົນເບິ່ງເນາະ ໃຫ້ໝູ່ເຈົ້າ ນີ້ທຸກຄົນ ນີ້ເຮັດແບບໃດກໍຊິເປັນຈັ່ງຊີ້ເນາະ ດຽວເຮົາມາຊີມກັນ ຊິແຊບບໍ່ເບິ່ງ. ແຊບໆ ທຸກຄົນ ແຊບ ຄືແນວເປັນສຸກກະດັງ ນ້ຳໄປກ່ອນ ແຊບບໍ່? ແຊບ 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 ມື້ໜ້າແມ່ເຮັດໃຫ້ກິນ ທິດໜ້າແມ່ເຮັດໃຫ້ກິນອີກ ຍຳແຮງກໍບໍ່ໄດ້ນະທຸກຄົນ ເຈັບແຂ້ວ. ນ້ອງເພິ່ນປັ່ນຂາຍ ປາກຊາຍຂາຍນ້ຳປັ່ນ ມາເດີ ໃຜຢາກມາກິນນຳກັນເດີພີ່ນ້ອງ ມາເດີທຸກຄົນ ແຊບອີ່ຫຼີ ແວະກິນຢູ່ບ້ານນ້ຳເພັດເດີ ເອົ້າ ຝົນຕົກ ຝົນຕົກ ຕຳຝົນນະ ຢູ່ດີໆກໍຝົນຕົກ ເຄື່ອງຢູ່ເຕັມເຮືອນ ບໍ່ໄດ້ໄປໃສ ຝົນຕົກ ຂ້ອຍບາຍໄດ້ນະເນາະ ຂຶ້ນເປັນກຶມເນາະ. ຝົນມັນກຶ່ງຕົກເນາະທຸກຄົນ ມາບາດໜຶ່ງ ເຊົ້າລະ ລອງເລີຍເນາະ ເດີນໄປໃສນີ້ ແບບວ່າສູງບໍ່ຄືບ ຄລິບໜ້າເດີ ຊິພາທຸກຄົນໄປຂາຍປານຳກັນ ແລ້ວຄລິບໜ້ານ້ຳເພັດຊິຖ່າຍ ນ້ຳເພັດລົງຕະຫຼາດໃຫ້ເບິ່ງເນາະ ວ່າຕະຫຼາດບ້ານເຮົາຊິເປັນຈັ່ງໃດເນາະ ແບບຕະຫຼາດປະເທດລາວຊິເປັນຈັ່ງໃດ ຊິໄປຂາຍປາຊ່ອຍອີ່ແມ່ແຫຼະ ໜ້າຈະເປັນວັນເສົາວັນທິດເນາະທຸກຄົນ ນ້ຳເພັດຈັ່ງຊິໄດ້ລົງຕະຫຼາດ ເພາະວ່າຊ່ວງນີ້ວັນພະຫັດ ນ້ຳເພັດກໍບໍ່ໄດ້ສູ້ໄດ້ລົງເນາະ ນ້ຳເພັດຮຽນ ຄາຮຽນ. ແມວກໍພໍແມວ ແຊບບໍ່? ແຊບ ກິນໃໝ່ດູ ກິນໃຫ້ FC ເບິ່ງດູ. ແຊບເວີ ມື້ຄືນນີ້ໄດ້ຊື້ຫຍັງມາໃຫ້ກິນຄືນນີ້? 2 ໂລ ເຈົ້າວ່າຄິດຮອດເຂົາບໍ່ຄືນ? ເຈົ້າວ່າຄິດຮອດເຂົາບໍ່ ທີ່ບໍ່ໄດ້ເຫັນເຂົາທີໜຶ່ງ? ຄິດຮອດ ແຕ່ວ່າ ຄິດຮອດແນວກິນ ຫຼືຄິດຮອດເອື້ອຍ? ຄິດຮອດແນວກິນ ເອີຍ ເຮັດຫຍັງ? ເພິ່ນຫຼິ້ນຂີ້ດິນຊາຍ ຫຼາຍຄົນກໍຖາມຫາແຂ້ວຫຽນເນາະ ແຊດມາວ່າແຂ້ວຫຽນໄປໃສ? ແຊບບໍ່? ໂອ້ ແລ່ນມາແລ້ວ ແລ່ນມາແລ້ວ ມາກິນໃຫ້ FC ເບິ່ງແດ່ນີ້. ກຳລັງຫໍ່ເນາະທຸກຄົນ ໂດຍ ຮະ? ມາຫາເອື້ອຍ ເຈົ້າບໍ່ຄິດຮອດເອື້ອຍບໍ່? ເອື້ອຍໄປຮຽນທິດໜຶ່ງ. ຄິດຮອດເຈົ້າ. ຄິດຮອດຂ້ອຍ. ໂດຍ. ສົງສານເພິ່ນ ແຕ່ຄົນອື່ນມາກິນ. ນະ ສະບາຍດີ ໄດ້ກິນແກ້ວ. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ຈະມາແຕ່ໃສ? ຢາກກິນຕົ້ມ. ຢາກກິນຕົ້ມ. ສະບາຍດີພີ່ນ້ອງ ເນາະ ກັບນ້ອງດວງປະ ກັບບັນຍາກາດບ້ານເຮືອນເຮົາກໍຊິປະມານນີ້ແຫຼະທຸກຄົນ ທຳມະຊາດເນາະ ຢູ່ໃສກໍບໍ່ຄືບ້ານເຮົາດອກ ມື້ນີ້ຮ້ານນັ້ນກໍມີຄົນມາຂາຍເດີທຸກຄົນ ຮ້ານນັ້ນເນາະ ມີຄົນເພິ່ນມາຂາຍເຄື່ອງໃສ່ແລ້ວ ໄດ້ເປີດແລ້ວ ມີອາຫານຕາມສັ່ງ ໃຜກາຍໄປກາຍມາກໍມາອຸດໜູນນ້ອງນ້ຳເພັດແດ່ເດີທຸກຄົນ. ສຳລັບຄລິບນີ້ກະ ນ້ຳເພັດກະຊິໄດ້ອຳລາພາຈາກໄວ້ພຽງສ່ຳນີ້ເນາະ. ຈັ່ງໃດກະ ແນມຕິ ຝາກກົດໄລກົດແຊເປັນກຳລັງໃຈໃຫ້ນ້ອງນ້ຳເພັດແດ່ເດີ. ຢ່າລືມກົດຕິດຕາມ ກົດຊັບສະໄຄຣບ໌ໃຫ້ນ້ອງນ້ຳເພັດແດ່ເດີທຸກຄົນ. ສຳລັບມື້ນີ້ກະລາໄປກ່ອນ ບາຍບາຍ ສະບາຍດີ. ສະບາຍດີ.